ານ້ອງລຳກ່ອນເນາະ. 200,000 ກີບ ຂອງຂວັນປີໃໝ່ຈາກພໍ່ເພິ່ນເດີ. ເອົາ ຍົກມືມາ ຂອບຄຸນ ຂອບໃຈເດີ. ຂອບໃຈເດີ. ຄັນບໍ່ຢາກໄດ້ໃຫ້ອ້າຍຄືນ. ເອົາແລ້ວ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເດີພີ່ນ້ອງ. ພົບພໍ້ກັນມື້ນີ້ພີ້ເດີພີ່ນ້ອງ. ມື້ນີ້ໄດ້ມາເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທາງອາເມລິກາເພິ່ນນະພີ່ນ້ອງເນາະ. ມື້ນີ້ມີຂອງຂວັນຂອງຝາກມາຕ້ອນສູ່ເພິ່ນປີໃໝ່ພີ່ນ້ອງ ຂອງຂວັນປີໃໝ່ Merry Christmas ພ້ອມ. ຢູ່ເຮືອນນ້ອງມິມິແຫຼະພີ່ນ້ອງ ທາງຫຼັງມັນເອື້ອຍເພິ່ນຕຳເຂົ້າ. ບໍ່ໄດ້ເຫັນເພິ່ນຕຳເຂົ້າມາຈັກເທື່ອ ບໍ່ຄ່ອຍໄດ້ເຫັນດອກພີ່ນ້ອງ. ຕຳແຕ່ຕອນເຊົ້າ. ນີ້ຢູ່ເຮືອນເພິ່ນ ເຮືອນເພິ່ນກໍປູກຜັກ ອັນນີ້ປູກຖົ່ວແຮ່ພີ່ນ້ອງ ຖົ່ວແຮ່ເປັນຕົ້ນເລີຍນີ້. ຖົ່ວແຮ່ ມາ ມີຄົບໝົດແລ້ວນະ ຂອງກິນຫັ້ນ. ຖົ່ວແຮ່ ມັນແກ້ວ ເຄື່ອງປູກຂອງຝັງເຕັມເບິດທາງຫຼັງພຸ້ນ. ໝາກຖົ່ວ ໄກ່ກໍໄດ້ລະປະມານ 20 ປາຍໂຕໄກ່. ນ້ອງນຳ ນ້ອງນຳ ນ້ອງລຳ ນ້ອງນຳ ສະບາຍດີ FC ກ່ອນລະ. ສະບາຍດີ. ຜູ້ນີ້ກຳລັງຊິເປັນເຈົ້າສາວໃໝ່ໆນີ້ແຫຼະເນາະ. ໃກ້ແລ້ວບໍ່? ອັນນີ້ນ້ອງລຳ ອັນນີ້ ຜູ້ນີ້ຢູ່ເຮືອນແລ້ວຜູ້ນີ້ເນາະ. ຢູ່ຕຳເຂົ້າຜູ້ດຽວນີ້. ຢູ່ຕຳເຂົ້າຜູ້ດຽວບາດນີ້. ແລ້ວເອື້ອຍຂອງອັນນ້ອງມິມິເພິ່ນ ຜູ້ນີ້ຊິຢູ່ເຮືອນແລ້ວ ໄປຕຳເຂົ້າຜູ້ດຽວ. ຜູ້ນີ້ລະຊິເປັນເຈົ້າສາວ. ຍັງບໍ່ຮູ້ຈັກເນາະ ດຽວຈະຖາມພໍ່ເພິ່ນມື້ໃດ. ເພິ່ນມາຂໍແລ້ວບໍ່? ມາແລ້ວ. ມາແລ້ວເນາະ. ມື້ງານຍັງທັນໄດ້ຮູ້ເນາະ. ໂອ້ ຍັງຫາເງິນຢູ່ ຊິເອົາເມຍຍັງຫາເງິນຢູ່ເດ້ ຄືເຮົາຫັ້ນແຫຼະເນາະ. ນີ້ອ້າຍເຈົ້າກໍຍັງໄປແຕ່ງກໍຍັງຖືນີ້ ລາວຫາເງິນໝົດຈັກ. ອັນນີ້ຊິເປັນເຈົ້າສາວປ້າຍແດງແຫຼະພີ່ນ້ອງເອີຍ. ຄ່າດົງຄ່າດອງກໍຍັງທັນໄດ້ຮູ້ໃດ໋ ມື້ງາມມື້ກໍຍັງບໍ່ຮູ້. ເວົ້າແລ້ວບໍ່ຄ່າດອງຫຼືຍັງ? ເວົ້າແລ້ວ. ບອກໄດ້ບໍ່? ໄດ້. ເທົ່າໃດຄ່າດອງ? 18 ລ້ານ. ໂອ້ ຫຼາຍ. ບັດນີ້ຖອກເທົ່າໃດ? ຖອກໝົດເລີຍ 18. ໂອ້ 18 ລ້ານ ມີແຕ່ເງິນໄດ້ໃຫ້ເນາະ. ງົວມັນຍັງຢູ່ນຳເຮົາບໍ່ ຫຼືນຳເຂົາກໍມີ? ງົວກໍນຳເຂົາຕ່າງຫາກ. ໂອ້ ງົວໂຕໜຶ່ງ. ໝູ ໂອ້ ກິນໝູເດ້ເນາະ. ໝູໃຫຍ່ໂຕໜຶ່ງ ເງິນ 18 ລ້ານ. ໂອ້ 18 ລ້ານກໍປະມານເທົ່າໃດ? ປະມານ ຈັກໝື່ນ? ປະມານ 20,000 ຫຼື 30,000 ປະມານນີ້ແຫຼະພີ່ນ້ອງ. ບໍ່ມີຄຳເດ້ເນາະ ບໍ່ມີ. ກໍຄົນລາວເຮົາຈະມີຄຳ ມີງົວ. ເອົາໝູເອົາເນາະ. ເອົາ ຍິນດີນຳ ແຕ່ຍັງບໍ່ຮູ້ແຕ່ມື້ຊິຈັດເນາະ. ທາງຝ່າຍຊາຍຍັງຫາເງິນຫາຄຳຢູ່ພີ່ນ້ອງເອີຍ. ໄປຟັດເຂົ້າລະ ລູກມິມິນອນ. ມິມິນອນບໍ່? ນອນ. ນີ້ຄອບຄົວເພິ່ນ. ແມ່ໄປໃສ? ຄອບຄົວເພິ່ນນະ. ປ້າຈ້ອຍກໍມາຈອບທິດໜຶ່ງສອງທິດ ຫຼືວ່າເດືອນໜຶ່ງມາຈອບເທື່ອໜຶ່ງຂຶ້ນມາ. ນີ້ຂອງພໍ່ເພິ່ນ. ນ້ອງລຳນີ້ເປັນ ຜູ້ນີ້ເປັນເອື້ອຍເນາະ. ແລ້ວເດ້ເຈົ້າບັດນີ້ເນາະ ຕຳເຂົ້າຜູ້ດຽວແລ້ວເນາະ. ຢູ່ເຮືອນເບິ່ງນ້ອງມິມິອີກເຈົ້າ. ນີ້ເພິ່ນເອື້ອຍ ຜູ້ນ້ອງນຳນີ້ເປັນນ້ອງ. ເອື້ອຍກໍໄປຊື້ ເອື້ອຍກົກໄດ້ຊື້ ເອື້ອຍກົກ ເອື້ອຍກົກ ຄຳ ຄຳເນາະ ຄຳ ລຳ ນຳ ຜູ້ຍິງຫັ້ນນະ. ຮອດມື້ຮອດຍາມເຂົາເຈົ້າແລ້ວພີ່ນ້ອງເອີຍ ຢາກສ້າງຄອບສ້າງຄົວ. ແຫ້ງເນາະ ເພິ່ນຕຳເນາະ. ເອົາ ຕຳຄ່ອຍໆ ເຂົ້າບໍ່ແຫຼກແລ້ວເນາະ ເຈົ້າກໍເນາະ. ຕຳໃຫ້ ຂ້ອຍໄປຕຳໃຫ້ໝົດເລີຍ. ຄ່າດອງ 18 ລ້ານ ກໍຖືວ່າສົມມາພາຄວນເນາະ. ສ່ຳປະມານນີ້ແຫຼະ ຄົນວ່າ ຄ່າດອງຂອງອັນພີ່ນ້ອງ ບາງຄົນກໍແພງ ບາງຄົນກໍຖືກ ພີ່ນ້ອງ ຂຶ້ນກັບຖານະຂອງຄອບຄົວແຕ່ລະຄອບຄົວ ພີ່ນ້ອງ. ໜາວ ໃກ້ແຫຼກເລີຍເນາະ. ເບີ ຕຳຮອບທີສາມພີ່ນ້ອງ. ສອງສາວ ຍັງສອງສາວນີ້ແຫຼະ ຜູ້ນີ້ເອົາຜົວກໍແລ້ວແລ້ວ ຄອບຄົວເພິ່ນ. ເຄື່ອງປູກຂອງຝັງເພິ່ນກໍຫຼາຍເດ້ພີ່ນ້ອງ ຕົວນັ້ນນະ. ຕັ້ງແຕ່ບ່າວຈ່ອຍຊື້ດິນໃຫ້ ສ້າງບ້ານໃຫ້ ແຕ່ກ່ອນກໍບໍ່ໄດ້ມີຫຍັງ ດຽວນີ້ເຕັມໝົດແລ້ວ ເຄື່ອງປູກຂອງຝັງ. ແລ້ວບໍ່ບາດນີ້? ຜັດອີກບາດນີ້ໄດ້ເນາະ. ໄດ້ປະມານ 30 ນາທີພີ່ນ້ອງ ຕຳສອງຄົນໃດ໋ ຖ້າຕຳຄົນດຽວຈະດົນແດ່ ຈະນານໄປ. ໃສມິມິເດ້? ສະບາຍດີພໍ່ເພິ່ນໄວ້. ສະບາຍດີເອີຍ. ເອົາ ແຮງຢ້ານນີ້ບາດນີ້ເນາະ. ເອົາຂະໜົມໃຫ້ກໍຍັງບໍ່ເອົາມື້ນີ້ນະ. ຫາກະຕື່ນນອນ. ອັນນີ້ເອົາບໍ່ລູກ? ໄປຕັດຜົມເດ້ມື້ນີ້ໄດ໋ ໄປຕັດຜົມໄດ໋. ໃຫ້ກິນກ່ອນ ໃຫ້ກິນ ໃຫ້ກິນ ໃຫ້ ກິນກໍບໍ່ເອົານະນີ້ນະ ຂ້ອຍບໍ່ຢາກເອົານີ້ນະ. ເພິ່ນຢາກເພິ່ນອຸ້ມເພິ່ນເດ້. ເອົາ ໂອ້ຍ ນີ້ເອີຍ ເອົາ ບັດມື້ນັ້ນໃຫ້ອຸ້ມຈະດີເດ້ ມື້ນີ້ບໍ່ໃຫ້ຈັບເລີຍ. ມື້ນີ້ຫາກະຕື່ນນອນ ຫາກະຕື່ນນອນ. ມາມື້ນີ້ກະບ່າວຈ່ອຍເປັນສະພານບຸນ ຄືເວົ້າຕອນເປີດຄລິບເນາະພີ່ນ້ອງເນາະ ໃຫ້ກັບຄອບຄົວນ້ອງມິມິເພິ່ນ ດ້ານຫຼັງເຮືອນເພິ່ນເນາະ. ລືມຂາຕັ້ງກ້ອງມື້ນີ້ ເພາະວ່າເຮົາຈະໄວ້ຢູ່ໃນລົດຈັກ ເພາະວ່າຕອນແລກວ່າຊິເອົາລົດຈັກອອກໄປຖ່າຍຄລິບພີ່ນ້ອງ ແຕ່ພໍດີມີຈະລາຈອນແຂວງລົງມາ ກໍເລີຍປ່ຽນແຜນ. ທີ່ຈິງວ່າມື້ອື່ນ ແຜນນະ ແຜນວ່າມື້ອື່ນຊິມາແວ່ນ້ອງເພິ່ນ ຄອບຄົວນ້ອງມິມິເພິ່ນ ກໍເລີຍຈະລາຈອນແຂວງມາ ກໍເລີຍປ່ຽນລົດ ປ່ຽນແຜນໃໝ່. ມາມື້ນີ້ກໍ ເຮົາກໍໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ ທາງອາເມລິກາພຸ້ນແຫຼະພີ່ນ້ອງ ຊື້ເຂົ້າສານ ອາຫານແຫ້ງເນາະ ແລ້ວກໍເອົາເງິນມາມອບໃຫ້ຂອງຂວັນປີໃໝ່ ຂອງຂວັນປີໃໝ່ ໃຫ້ຄອບຄົວນ້ອງມິມິເພິ່ນ ຄືເກົ່າກັບປີກາຍນີ້ເນາະ ນ້ອງສາວຜູ້ໄທເນາະ. ໂດຍ ໂອເຄ ເອົາ ຊິໃຫ້ຄອບຄົວເພິ່ນມາຮັບເອົາເຄື່ອງ. ໄປ ນີ້ແຫຼະເຮືອນເພິ່ນກະ ພີ່ນ້ອງ ຕັ້ງ ປີແລ້ວເນາະ. ປີແລ້ວ ປີແລ້ວເນາະ ປີປາຍໆແລ້ວເດ້. ປີປາຍໆ ແມ່ນບໍ່? ແມ່ນ ແມ່ນລະ ເຮົາພາກັນຖາມກັນນະພີ່ນ້ອງ ລືມແລ້ວເດ້. ລູກມິມິ ນ້ອງນ້ຳມາພີ້ເດີ ນ້ອງນ້ຳເດີ ນ້ອງນ້ຳເລັກ ອັນນັ້ນມາເອົາ ຮັບເອົາເຄື່ອງມາ ເຄື່ອງ. ເຂົ້າເດ້ ມາກິນເອົາໄດ້ບໍ່? ນີ້ ເອົາໄຂ່ຫັ້ນ ນີ້ ໄຂ່ ເຂົ້າເດ້ ພໍ່ໄມ່ ເອົາເຂົ້າ ເອົາເຂົ້ານ້ອງມິມິເພິ່ນ ເຂົ້າມິມິອັນນີ້ ອັນນັ້ນເດ້ ອັນຢາວິຕາມິນຢູ່ ຫັ້ນ ໄປປະຢູ່ຕຽງຫັ້ນແຫຼະ. ມິມິເພິ່ນບໍ່ກິນເຂົ້າໜຽວພີ່ນ້ອງເອີຍ ກິນບໍ່ຢາກອັນນັ້ນປານໃດ ລາວ ແຕ່ມື້ເກີດເຮົາຊື້ເຂົ້າເຈົ້າໃຫ້ລາວກິນເດ້ພີ່ນ້ອງ ລາວບັດຊິນເລີຍບາດນີ້ ລືມເລີຍ ເນາະ ເພິ່ນລືມກິນເລີຍ ບໍ່ຢາກກິນເນາະ. ເຂົ້າໄຮ່ໄປແຂງເດ້ ແຂງກະບິຕິເພິ່ນ ມັນເປັນເມັດແຂງໃຫຍ່ໆ ແຂງໆ ເຂົ້າໄຮ່ ບໍ່ຄືເຂົ້ານາເຮົາ. ເຮົາບໍ່ກິນເລີຍ ຄັນໝົດເຂົ້າເຈົ້າແມ່ນບໍ່ກິນເລີຍ ມັນກໍເລີຍເອົາມາເປັນປະມານ 25 ໂລເນາະ. ອັນນີ້ພວກມີປາກະປ໋ອງເນາະ ແລ້ວກໍວິຕາມິນ ເສື້ອຜ້າ ໄປ ໄປ. ອ້າຍນະຄືຊິໄປຫາມາເນາະ ຈະໄດ້ໃຫ້ເຂົາ ຈະໄດ້ໃຫ້ເຂົາໝົດທຸກຄົນ. ອັນນີ້ສາວຜູ້ໄທມອບກ່ອນ ອັນນີ້ ອັນນີ້ຫ້ອງເຈົ້າ ມັນມີ ອັນນີ້ຜູ້ລະຊຸດ ອັນນີ້ຫ້ອງລູກສາວ ເລັກກັບເມັກເນາະ. ອັນນັ້ນເຈົ້າ ອັນນັ້ນເລີຍ ຮະ ໄຂ ເປີດ ແລ້ວຈະຮູ້ຈັກວ່າໜ້າຕາເປັນໃດເສື້ອຜ້າ. ອັນນີ້ນັກຮຽນເດີ ໃຫ້ຂອງຂວັນນັກຮຽນເດີ. ສົ່ງ ນີ້ລົງໄປໂຮງຮຽນປູນ. ຂອງຜູ້ຊາຍຫຼືຜູ້ຍິງຊັ້ນນະ? ຜູ້ຍິງ. ນຸ່ງໄດ້ບໍ່? ບໍ່ໃຫຍ່ບໍ່? ພໍດີ. ຍົກມືນົບຂອບໃຈເດີຫຼ້າເດີ. ປັດຂະໜົມພຸ້ນນະ. ນີ້ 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 ອັນນີ້ຂອງເມັກບໍ່? ເມັກບໍ່? ເມັກຫຼື ເມັກ ເມັກ ນີ້ ໄປຢູ່ບໍ່ໂຮງຮຽນນະ? ໄປເນາະ. ຢູ່ຫ້ອງ ປໍໃດໝົດແລ້ວບັດນີ້? ຫ້ອງໃດແລ້ວ? ປໍ 2 ໝົດ. ປໍ 2 ໝົດ. ປໍ 1 ຄ້າງຫ້ອງ. ປີກາຍນີ້ໄດ້ ປໍ 1 ບໍ່ ປີກາຍນີ້? ຄ້າງຫ້ອງ. ປໍ 1 ອີກ. ສະແດງວ່າຄ້າງຫ້ອງ ແມ່ນບໍ່? ຫ້ອງດຽວ. ຫ້ອງ ປີກາຍນີ້ກໍ ປໍ 1. ປໍ 1. ປີນີ້ກໍຍັງ ປໍ 1. ປີນີ້ກໍຍັງ ປໍ 1. ສະແດງວ່າຄ້າງຫ້ອງ. ແມ່ນ ຄ້າງຫ້ອງ. ຜູ້ນີ້ໄດ້ຂຶ້ນ. ຜູ້ນີ້ ໄດ້ຂຶ້ນ. ຜູ້ນັ້ນຄ້າງຫ້ອງ. ຄ້າງຫ້ອງແລ້ວ ເຂົ້າພ້ອມກັນປີກາຍນີ້ ປໍ 1 ໝົດ. ອັນນີ້ຂອງມິມິ ມິມິ ມາແຕ່ຕັດຜົມກໍຈະຄ່ອຍນຸ່ງ ໃຫ້ເພິ່ນນຸ່ງເນາະ. ຜົມນີ້ຍັງທັນລະໄປເດີ ຜົມນີ້. ມອບເຄື່ອງແລ້ວຈະຄ່ອຍໄປ. ອັນນີ້ຄອບຄົວເພິ່ນແຫຼະພີ່ນ້ອງ. ອັນນີ້ນີ້ ຫາບໍ່? ຊຸດຈ້າໄວ້ ເຮັດໄດ້ຊຸດຈ້າ ເຮັດໄດ້ຊຸດຈ້າ ແມ່ເບິ່ງກ່ອນ. ແລ້ວ ແລ້ວ ມັນເປັນຊຸດຈ້າເລີຍນະ. ເອົາຊຸດຈ້າໄວ້ລູກ. ເອົາຢູ່ ຈັກເອົາ. ປີໃໝ່ ຂອງຂວັນປີໃໝ່ ປີໃໝ່ເດີ ເດີ ຈາກພໍ່ເພິ່ນເດີ. ຮູ້ຈັກຢູ່ບໍ່ເນາະ? ຮູ້ດອກ. ເອົາຄືກັນໃດ໋. ເອົາ ບໍ່ໃຫ້ຮູ້ຈັກໄດ້ວ່າເປັນຂອງຕົວເອງໄດ ໋. ນອກຈາກນັ້ນເຮົາກໍຊື້ໄຂ່ສອງແຕະ ເຂົ້າສານ ເຂົ້າສານ ເຂົ້າເຈົ້າເດີ ເຂົ້າ 25 ໂລ ຈະແພງແດ່ ເພາະວ່າເປັນເຂົ້າເຈົ້າ ແລ້ວກໍມີໝີ່ສອງແກັດ ອັນນີ້ ວິຕາມິນ ຢາວິຕາມິນ ຢາວິຕາມິນນີ້ສອງກ່ອງເນາະ. ອັນນີ້ກິນເຊົ້າກັບແລງເດີ. ແນວລະບົງ ແນວລະ ບ່ວງດຽວຫັ້ນລະ ອັນດຽວກັນ. ໄວ້ໃຫ້ແມ່ມີກິນບຳລຸງລາວ. ຊ່ວງນີ້ຈ່ອຍເດ້ ຊ່ວງນີ້ນະ ວິຕາມິນລວມ ລາຄາໄຂ່ຫັ້ນລະ. ແມ່ນ. ໄປໃສລະຜູ້ໜຶ່ງນະ ອັນຫຍັງເກາະ ຕາແບວ ໃສເອີ້ນຕາແບວ ຕາແບວມາແມ່ ບໍ່ ບໍ່ ຢ້ານແລ້ວ ບໍ່ໄດ້ເງິນແລ້ວຊະ ບໍ່ໄດ້ແລ້ວ ບັດນີ້ບໍ່ໄດ້ຂອງຂວັນແລ້ວບັດນີ້ ບໍ່ໄດ້ຂອງຂວັນປີໃໝ່ໃດ໋. ມິມິວ່າແມ່ນ ມາເອົາຂອງຂວັນປີໃໝ່ເດີ. ເຈັບຫົວກໍອົດລະ ຂ້ອຍເສື້ອສາວໄທເສື້ອນີ້. ກະມື້ນີ້ຖືວ່ານອກຈາກຈະເປັນສະພານບຸນຊື້ເຂົ້າສານອາຫານແຫ້ງ ແລ້ວກະມີຂອງຂວັນປີໃໝ່ເນາະ ນີ້ຄືເປັນຈຳນວນເງິນເນາະ 2 ລ້ານ 2 ລ້ານກວ່າ ຈະມອບໃຫ້ຄອບຄົວນ້ອງມິມິເພິ່ນເນາະ ທັງຄອບຄົວເລີຍ. ໂອ້ຍ ລູກຂ້ອຍການອີ່ຫຼີ. ເອົາໃຜກ່ອນ? ເອົານ້ອງລຳກ່ອນເນາະ. 200,000 ກີບ ຂອງຂວັນປີໃໝ່ຈາກພໍ່ເພິ່ນເດີ. ເອົາ ຍົກມືມາເພິ່ນ ຂອບໃຈເດີ. ຂອບໃຈເດີ. ຄັນບໍ່ຢາກໄດ້ໃຫ້ອ້າຍຄືນ. ເອົາແລ້ວ ວ່າແຕ່ປີກ່ອນ. ໂອ້ຍ ມີປີເດ້ເນາະ. ເອົາໃຫ້ລູກ ໂອ້ຍ ລູກສາວຂ້ອຍ ເອົາແຮງຢ້ານຊະເນາະ. ອ້າວ ນ້ອງລຳ ອ້າວ 200,000 ກີບເດີ. ຂອບໃຈເດີ. ເອົາ ອ້າຍມິມິບໍ່ບັດນີ້? ມິມິບໍ່? ອ່ະ ມິມິ ອ່ະ ຂອບໃຈພໍ່ຈ້ອຍໄວ້ ເດີ ເດີ 200,000 ກີບ ນ້ອງມິມິ. ອັນນັ້ນເລັກ ຍົກມືນົບ ຂອບໃຈ. ເວົ້າດັງໆໄດ໋ ເວົ້າດັງນະ ອ້າຍເຈົ້າໄປເອົາໄມ້ເດີມື້ນີ້ນະ. ລືມຄືເບິດ. ເອົາ ຍົກມືຕະກູນ ພຸ້ນ ຍົກຕະກ້ອງ ນີ້ ຂອບໃຈທາງນີ້. ໂອ້ ຍັງຜູ້ໜຶ່ງເດ້ເນາະ. ເອົາ ເອົາໄວ້ນຳບ່າວຈ້ອຍຊິ ດຽວຈະໃຫ້ຕາມຫຼັງ. ອັນນີ້ແມ່ມິມິເນາະ ອັນນີ້ຈຳນວນເງິນ 1 ລ້ານກີບ ແມ່ມິມິ ລູກໆຜູ້ລະ 200,000 ເດີ ເອົາມືນົບ ຂອບໃຈເດີ. ອັນນີ້ລູກຊາຍເພິ່ນເຈັບຫົວ ໃຫ້ພໍ່ຫັ້ນຮັບໃຫ້ ເອົາໃຫ້ພໍ່ ເອົາ ຍົກມື ຂອບໃຈພໍ່. ອັນນີ້ກໍຄືຂອງຂວັນປີໃໝ່ປີນີ້ ເພິ່ນວ່າ ກໍບໍ່ມີຫຍັງຫຼາຍ ໃຫ້ສ່ຳນີ້ເພິ່ນວ່າເນາະ ຖືວ່າມີເຂົ້າຢູ່ເຂົ້າກິນ ມີອາຫານ ອາຫານເພິ່ນກໍກິນເດີ ແຕ່ເຂົ້າເຈົ້ານີ້ຈະໃຫ້ນ້ອງມິມິເພິ່ນ ຄົນໃນເຮືອນກໍກິນຄືກັນຫັ້ນລະ ແຕ່ສ່ວນຫຼາຍມິມິລາວບໍ່ໄດ້ກິນເຂົ້າໜຽວ ເພິ່ນບໍ່ກິນເຂົ້າໜຽວ ໄດ້ກິນເຂົ້າເຈົ້າ ໃຈບໍ່ໄດ້ເງິນແລ້ວ. ອັນມື້ງານມື້ນັ້ນຍັງບໍ່ຮູ້ເນາະ ງານອັນເພິ່ນ ຍັງບໍ່ຮູ້ຈັກມື້ໃດ ຍັງບໍ່ຮູ້ເດືອນໃດກະ ເດືອນນີ້ ເດືອນ 1 ຊິຮອດນີ້ບໍ່? ໂດຍ ຫຼືວ່າເດືອນ 12 12 ຊິເບິດເລີຍເດ້ ເດືອນອອກນີ້ແຫຼະ. ໂອ້ ເດືອນອອກເນາະ ເດືອນ 1 ເດືອນ 1 ວ່າແລ້ວກະເດືອນ 1 ຊະເນາະ ແມ່ນ ຍັງບໍ່ຮູ້ວ່າກັນເນາະ. ກະຖືວ່າມື້ນີ້ວຽກງານສະພານບຸນເຮົານີ້ກະມອບເງິນມອບຄຳໃຫ້ເພິ່ນແລ້ວ ຫຼືວ່າບ່າວຈ້ອຍກໍຈະພານ້ອງມິມິເພິ່ນໄປຕັດຜົມບາດນີ້ ເສີມສວຍນ້ອງມິມິເພິ່ນກ່ອນເນາະ ພີ່ນ້ອງເນາະ. ເອົາ ທາງບ່າວຈ້ອຍກໍຕ້ອງຂໍຂອບອົກຂໍຂອບໃຈທາງພໍ່ເພິ່ນຫຼາຍເດີ ທີ່ໃຫ້ຂອງຂວັນປີໃໝ່ ທັງໃຫ້ທັງບ່າວຈ້ອຍ ໃຫ້ທັງຄອບຄົວເພິ່ນ ຄອບຄົວນ້ອງມິມິເນາະ. ຂໍຂອບບຸນ ຂໍຂອບຄຸນ ຂໍຂອບອົກຂໍຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ສຸຂະພາບແຂງແຮງ ທັງສອງທ່ານເດີເນາະ ຂໍຂອບໃຈຫຼາຍ. ໂອເຄແລ້ວເນາະພີ່ນ້ອງເນາະ ນີ້ກໍຄືວຽກງານສະພານບຸນທີ່ຜູ້ໃຫຍ່ໃຈບຸນເພິ່ນມອບໝາຍໃຫ້ກັບບ່າວຈ້ອຍເນາະ ກໍຄືໄລ່ຕັ້ງແຕ່ຕອນເປັນສະພານບຸນໃຫ້ກັບຄອບຄົວນ້ອງມິມິ ກໍ ຕັ້ງແຕ່ຕົ້ນປີ 2025 ເນາະພີ່ນ້ອງເນາະ ທີ່ວ່າບ່າວຈອຍ ກ່ອນໜ້ານັ້ນນີ້ປີ 2024 ແມ່ນບ່າວຈອຍເລີ່ມໄປຫາຊື້ທີ່ດອກທີ່ດິນໃຫ້ກັບຄອບຄົວນ້ອງເພິ່ນເນາະ ແລ້ວກະພໍດີຕົ້ນປີ 2025 ບ່າວຈອຍກໍໄດ້ເລີ່ມເຂົ້າມາ ຫຼັງຈາກທີ່ເປັນສະພານບຸນສ້າງບ້ານໃຫ້ກັບນ້ອງຕຸນສຳເລັດເສັດສິ້ນ ກໍມາເລີ່ມງານສ້າງບ້ານໃຫ້ກັບນ້ອງມິມິນີ້ເນາະພີ່ນ້ອງເນາະ. ຕອນນີ້ກໍໄດ້ຖືວ່າຄອບຄົວສົມບູນແລ້ວພີ່ນ້ອງເອີຍ ຖືວ່າຢູ່ດີມີແຮງໝົດສູ່ຄູ່ສູ່ຄົນແລ້ວໃນຄອບຄົວກັນເນາະ. ເຮືອນຊານນ້ຳໄຫຼໄຟສະຫວ່າງໝົດ ມີໂທລະທັດ ມີທີວີ ມີຟືນໄຟຮຽບຮ້ອຍເນາະພີ່ນ້ອງເນາະ ກໍຖືວ່າສົມບູນແບບແລ້ວ. ທາງບ່າວຈອຍກໍຍັງຕິດຕາມສະພາບຄວາມເປັນຢູ່ຂອງຄອບຄົວເພິ່ນຢູ່ພີ່ນ້ອງ ແລ້ວກໍອາການບາງເທື່ອນ້ອງມິເພິ່ນກໍຍັງນ້ອຍເນາະພີ່ນ້ອງເນາະ ກໍບາງມື້ບາງຄັ້ງເພິ່ນກໍເຈັບໄຂ້ໄດ້ໜາວເນາະພີ່ນ້ອງເນາະ. ບ່າວຈອຍກໍຍັງໄດ້ມາເບິ່ງມາແຍງຊ່ອຍເພິ່ນກັນຄືເກົ່າເນາະພີ່ນ້ອງເນາະ. ກໍຖືວ່າສຳເລັດເສັດສິ້ນວຽກງານສະພານບຸນປີນີ້ເນາະພີ່ນ້ອງເນາະ ສຳລັບສະພານບຸນໃຫ້ກັບຜູ້ໃຫຍ່ໃຈບຸນ. ບ່າວຈອຍຂໍຈົບຄລິບໄວ້ສ່ຳນີ້ເດີ ຂໍຂອບບຸນຂໍຂອບຄຸນທຸກທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາ. ພົບກັນໃໝ່ໃນ EP ໜ້າ ສຳລັບຄລິບນີ້ ສະບາຍດີ.